ຜູ້ໃດຜ່ານມາເຫັນຄລິບນີ້ ຝາກພິມສາທຸ ກົດໄລ ກົດແຊ ອະນຸໂມທະນາ ສາທຸ ເອົາບຸນເອົາກຸສົນນຳກັນເດີ. ສະບາຍດີໝົດທຸກຄົນເດີ. ມື້ນີ້ເນາະ ຄູບາໄດ້ຂຶ້ນມາຢູ່ທີ່ວັດບ້ານນາເພີນ. ມື້ນີ້ໄດ້ມີໂອກາດມາຮອດແລ້ວ ກະຊິໄດ້ມາອະນາໄມເນາະ ພະພຸດທະຮູບຢູ່ທີ່ອາຮາມ ຢູ່ວັດບ້ານນາເພີນເຮົາເນາະ. ວັດບ້ານນາເພີນກະເປັນອີກວັດໜຶ່ງເນາະ ທີ່ວ່າບໍ່ມີພໍ່ແມ່ຄູບາອາຈານປະຈຳຢູ່. ດົນໆຈຶ່ງໄດ້ມີຄູບາອາຈານຂຶ້ນມາເຮັດບຸນເນາະ. ສ່ວນຫຼາຍກະພຸ້ນແຫຼະ ຖ້າບໍ່ມີວຽກກະແມ່ນບຸນສົງການ ປີໃໝ່ລາວ ຈະໄດ້ຂຶ້ນມາເນາະ. ມື້ນີ້ຖືວ່າຄູບາໄດ້ມາວຽກຢູ່ບ້ານນາເພີນເຮົາ ໄດ້ມາພັກຢູ່ທີ່ວັດເນາະ. ມື້ນີ້ກໍເລີຍວ່າຖືໂອກາດນີ້ເປັນບຸນເປັນກຸສົນ ໄດ້ມານຳພາອ້າຍຈົວນ້ອຍ ແລະກະພໍ່ອອກນ້ອຍເຮົາເນາະ ມາອະນາໄມ. ຕອນນີ້ກໍກຳລັງຊ່ວຍກັນເຊັດຖູເນາະ ອົງພະພຸດທະຮູບ ແລະກະອະນາໄມອາຮາມເນາະ ເພື່ອໃຫ້ມັນຈົບມັນງາມ. ຊ່ວຍກັນເຊັດຖູເນາະ ປັດກວາດແປັບດຽວໜຶ່ງກະແລ້ວເນາະ ໃຊ້ເວລາບໍ່ດົນ. ກະດ້ວຍຄວາມທີ່ວ່າຫຼາຍຄົນເນາະ ຊ່ວຍກັນແປັບດຽວກະຖືວ່າແລ້ວ. ອັນນີ້ກະຄືເນາະ ຫຼັງຈາກທີ່ວ່າອະນາໄມແລ້ວກະຈົບກະງາມຂະໜາດເລີຍເນາະ. ຫຼັງຈາກທີ່ວ່າອະນາໄມແລ້ວເນາະ ກະໄດ້ມາພາກັນຄາລະວະສົມມາຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ບໍ່ໃຫ້ເປັນບາບເປັນກຳ. ບ່ອນທີ່ວ່າເຮົາຈັບ ເຮົາໄດ້ບາຍ ບ່ອນບໍ່ສົມບໍ່ຄວນ ອັນໃດວ່າກໍດີ ກໍຂໍໃຫ້ຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ຈົ່ງອະໂຫສິກຳນຳເສຍ ຢ່າໃຫ້ໝູ່ຂ້ານ້ອຍທັງຫຼາຍເປັນບາບເປັນກຳແດ່ກໍຂ້າເທີ້ນ. ສາທຸ.